ກັບເຂົ້າມາສູ່ຂ່າວຂອງພວກເຮົາກັນຕໍ່, ມາເບິ່ງກັນທີ່ຂ່າວ ແຂວງຈຳປາສັກສະຫຼຸບວຽກງານວັດທະນະທຳການທ່ອງທ່ຽວ 6 ເດືອນຕົ້ນປີ ພ້ອມວາງທິດທາງ 6 ເດືອນທ້າຍປີ 2026. ຕອນເຊົ້າວັນທີ 19 ສິງຫາ 2026 ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ໄດ້ຈັດກອງປະຊຸມສະຫຼຸບວຽກງານວັດທະນະທຳ ແລະ ການທ່ອງທ່ຽວ 6 ເດືອນຕົ້ນປີ ແລະ ວາງທິດທາງແຜນການເຄື່ອນໄຫວ 6 ເດືອນທ້າຍປີ 2026 ຢ່າງເປັນທາງການ. ກອງປະຊຸມຈັດຂຶ້ນໂດຍມີທ່ານນາງ ເຕລະວັນ ແກ້ວພິລະວັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ ເປັນປະທານ, ມີຕາງໜ້າຈາກບັນດາພະແນກການອ້ອມຂ້າງແຂວງ, ຫ້ອງການວັດທະນະທຳ ການທ່ອງທ່ຽວນະຄອນປາກເຊ ແລະ ເກົ້າເມືອງ, ພ້ອມດ້ວຍຕາງໜ້າພາກສ່ວນທຸລະກິດເຂົ້າຮ່ວມ. ກອງປະຊຸມໄດ້ຮັບຟັງບົດລາຍງານຜົນການດຳເນີນວຽກງານໃນໄລຍະ 6 ເດືອນຕົ້ນປີ, ພ້ອມທັງຮັບຟັງຄຳຄິດເຫັນຈາກບັນດາພາກສ່ວນ ແລະ ແລກປ່ຽນບົດຮຽນຈາກການຈັດຕັ້ງວຽກງານຜ່ານມາ. ພ້ອມນີ້ຍັງໄດ້ຮ່ວມກັນວິເຄາະບັນຫາ, ຂໍ້ຈຳກັດ ແລະ ກຳນົດບັນດາວຽກງານທີ່ຕ້ອງເລັ່ງຮັບປະກັນໃນໄລຍະຕໍ່ໄປ. ສຳລັບແຜນການ 6 ເດືອນທ້າຍປີ 2026 ຈະເນັ້ນໃສ່ການສືບຕໍ່ອະນຸລັກ ແລະ ສົ່ງເສີມຄຸນຄ່າວັດທະນະທຳ, ພັດທະນາແຫຼ່ງທ່ອງທ່ຽວ, ຍົກສູງຄຸນນະພາບການບໍລິການ ແລະ ເພີ່ມການໂຄສະນາປະຊາສຳພັນຜ່ານສື່ດິຈິຕອນ. ພ້ອມນັ້ນ, ຈະສົ່ງເສີມການທ່ອງທ່ຽວ Green Season ແລະ ການທ່ອງທ່ຽວໂດຍຊຸມຊົນ ໃຫ້ສາມາດເຕີບໂຕຢ່າງມີຄຸນນະພາບ ແລະ ຍືນຍົງ. ຕອນທ້າຍຂອງກອງປະຊຸມ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ໄດ້ໃຫ້ທິດຊີ້ນຳແກ່ບັນດາພາກສ່ວນ ໃຫ້ສືບຕໍ່ຍົກສູງຈິດສຳນຶກ ແລະ ຄວາມຮັບຜິດຊອບ, ເສີມສ້າງການປະສານງານຢ່າງໃກ້ຊິດ ແລະ ເລັ່ງລັດການດຳເນີນຕາມແຜນທີ່ວາງໄວ້ ເພື່ອໃຫ້ວຽກງານວັດທະນະທຳ ແລະ ການທ່ອງທ່ຽວໃນ 6 ເດືອນທ້າຍປີ 2026 ບັນລຸຕາມຄາດໝາຍ. ພ້ອມກັນນີ້, ໃຫ້ສຸມໃສ່ການສ້າງຜົນງານໃໝ່, ພັດທະນາຈຸດເດັ່ນດ້ານວັດທະນະທຳ ແລະ ການທ່ອງທ່ຽວ, ສ້າງຄວາມປະທັບໃຈແກ່ນັກທ່ອງທ່ຽວ ແລະ ປະກອບສ່ວນຜັກດັນໃຫ້ຂະແໜງການວັດທະນະທຳ ແລະ ການທ່ອງທ່ຽວມີການເຕີບໂຕ ແລະ ຮ່ວມສ້າງຜົນສຳເລັດໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງຈຳປາສັກໃນຕໍ່ໜ້າ.